ສະບາຍດີ ສະບາຍດີ. ມື້ນີ້ມາເຮັດອັນຂະໜົມເຄັກ. ບັກກ້ວຍມັນຊິເນົ່າກ່ອນພວກເຈົ້າ. ຊື້ບັກກ້ວຍມາແລ້ວກິນບໍ່ທັນ. ຂ້ອຍກໍເອົານີ້ແຫຼະ ເອົາຊູເປີມອຍສ໌ ອັນນັ້ນທີ່ວ່າເຄັກເຂົາປຸງມາແບບປະສົມມາລຽບຮ້ອຍແລ້ວວ່າຊັ້ນຊະ. ເຮົາກໍມີແຕ່ມາອັນປະສົມກັບອັນນົມບໍ ກັບນ້ຳບໍ ກັບນ້ຳມັນ ກັບໄຂ່ ແລ້ວແຕ່ເຮົາຢາກໃສ່ເນາະ. ອັນນັ້ນ ເຮົາຢາກໃສ່ນົມກໍໄດ້ ເຮົາຢາກໃສ່ນ້ຳກໍໄດ້ ອັນ ເຮົາຢາກໃສ່ໄຂ່ກໍໄດ້ ບໍ່ຢາກໃສ່ໄຂ່ກໍໄດ້ ແລ້ວແຕ່. ແຕ່ວ່າເລື່ອງເຄັກຫັ້ນ ມັນກໍຕ້ອງຟູຢູ່ແລ້ວແຫຼະ. ອັນ ວ່າຢາກໃຫ້ມັນແຊບເລິກກໍຕ້ອງໄດ້ ອັນນັ້ນ ເອົາໄຂ່ໃສ່ແຫຼະເນາະ. ໃສ່ນ້ຳມັນພ້ອມ ເພື່ອວ່າບໍ່ໃຫ້ມັນຕິດ. ອັນ ຂ້ອຍກໍເຮັດແບບທີ່ວ່າຂ້ອຍຢາກກິນຫຍັງຂ້ອຍກໍກິນ ຢາກກິນຫຍັງຂ້ອຍກໍໃສ່. ອັນ ຢາກໃສ່ ຂ້ອຍກໍບໍ່ໄດ້ເອົາຕາມອັນສູດທີ່ວ່າເຂົາແນະນຳມາ 100%. ໄຂ່ຄືກັນ ຜູ້ໃດວ່າຢາກໃສ່ໜ່ວຍໜຶ່ງກໍໄດ້ ສອງໜ່ວຍກໍໄດ້ ສາມໜ່ວຍກໍໄດ້ ສີ່ໜ່ວຍກໍໄດ້ ກໍແລ້ວແຕ່ເນາະ. ນັ້ນ ເຮັດອັນ ຄ້າຍໆວ່າມັນເຮັດງ່າຍຫັ້ນນະພວກເຈົ້າ. ເຂົາປຸງອັນແປ້ງມັນມາລຽບຮ້ອຍແລ້ວ ເຂົາໃສ່ນ້ຳຕານ ໃສ່ຜົງພາວເດີ ແມ່ນຫຍັງກໍ ອັນທີ່ວ່າແປ້ງຟູແປ້ງຟ້າແມ່ນຫຍັງຫັ້ນນະ ເຂົາເຮັດມາລຽບຮ້ອຍແລ້ວ. ເຮົາມີແຕ່ມາຄົນໃຫ້ມັນເຂົ້າກັນ. ບາງເທື່ອມັນກໍມີວິທີເດ້ພວກເຈົ້າ ຄົນອັນໃດກ່ອນ ຄົນອັນໃດຫຼັງຫັ້ນນະ. ອັນນັ້ນ ຄົນອັນແຫ້ງກ່ອນບໍ ຄົນອັນປຽກກ່ອນ. ອັນບາງເທື່ອມັນກໍມີສູດຂອງມັນເນາະ. ອັນ ຂ້ອຍສະພັດບໍ່ໄດ້ສົນນະ ຂ້ອຍອັນໃດໃກ້ມືຈັບໃສ່ກ່ອນໂລດ. ອອກມາມັນກໍ ອອກມາມັນສຸກມັນແຊບແລ້ວກໍໄດ້ລະ. ບາງເທື່ອອອກມາທັງງາມແລ້ວກໍບໍ່ແຊບກໍມີ. ຂ້ອຍກໍມາເອົາອັນແຜ່ນນີ້ ຂ້ອຍເອົາອັນເຈ້ຍເບກກິ້ງຫັ້ນນະ ເຂົາຈະອັນນະ ເພາະວ່າບໍ່ໃຫ້ມັນຕິດຫັ້ນນະ. ຂ້ອຍກໍຄົນໃຫ້ມັນໄດ້ຫັ້ນແຫຼະເນາະ ແລ້ວກໍເອົາມາອົບ ອັນໃສ່ເຕົາແອຟຣາຍເຢີຂ້ອຍ. ອັນເຕົາແອຟຣາຍເຢີຂ້ອຍ ຂ້ອຍກໍອັນໃສ່ນ້ຳທາງລຸ່ມໜ້ອຍໜຶ່ງ ອັນ ເພື່ອວ່າມາອັນອົບ ເພື່ອໃຫ້ມັນອັນ ໃຫ້ມັນມອຍສ໌ວ່າຊັ້ນຊະ ໃຫ້ມັນນຸ້ມວ່າຊັ້ນຊະ ຄວາມຄິດຂອງຂ້ອຍດອກລະ. ອັນນັ້ນ ບັດເຄັກອອກມາມັນຄ່ອຍບໍ່ແຫ້ງກະແດ້ງຫັ້ນນະພວກເຈົ້າ ຄວາມຄິດເດ້ອັນນີ້. ບໍ່ຮູ້ວ່າມັນຖືກມັນຜິດ ແຕ່ເອົານ້ຳໃສ່ບ່ອນອັນເຕົາອັນອົບອັນແອຟຣາຍເຢີທາງລຸ່ມ ຂອງຂ້ອຍມັນເປັນແກ້ວຊີ້ເດ້ ນ້ຳຂ້ອຍກໍໃສ່ທາງລຸ່ມຫັ້ນ ຂ້ອຍກໍອົບໃນຊົ່ວໂມງໜຶ່ງ ແລ້ວໄຟກໍ 350 ອົງສາ ກໍພໍດີສຸກ ກໍພໍດີສຸກ. ອັນ ຄິດຢາກ ບາງເທື່ອຊື້ອັນແປ້ງທີ່ວ່າມັນເຂົາເຮັດໄວ້ລຽບຮ້ອຍແລ້ວ ຊື້ມາໄວ້ ມື້ໃດຢາກ ລາງເທື່ອມື້ ສ່ວນຫຼາຍຫັ້ນຢາກຕອນທີ່ວ່າບັກກ້ວຍມັນຊິເນົ່າຫັ້ນແຫຼະ ບັກກ້ວຍສຸກ. ເດ້ ມັນກໍໄດ້ລະຊົ່ວໂມງໜຶ່ງ ອອກມາກໍປະມານນີ້ແຫຼະ. ຂ້ອຍກໍເອົາສ້ອມໄປຈັກເບິ່ງວ່າມັນນັ້ນ ຖ້າວ່າມັນຕິດສ້ອມຂຶ້ນມາກໍແປວ່າມັນຍັງບໍ່ທັນສຸກເນາະ. ອັນນີ້ຂ້ອຍກໍຄິດວ່າມັນສຸກແລ້ວ ເພາະວ່າມັນບໍ່ຕິດສ້ອມ. ອັນ ໂອ້ຍ ຊັ້ນແມ່ນມັນສະບາຍພວກເຈົ້າ ເຮືອນຄົວຂ້ອຍນີ້. ອັນນັ້ນ ຂ້ອຍກໍມີເຕົາທຸກເຕົາເລີຍ ຢູ່ຝາຫັ້ນແຫຼະ. ອັນໝໍ້ເຂົ້າ ເຕົາແອຟຣາຍເຢີ ໂຕະມັນກໍກວ້າງ. ອັນ ບ່ອນກິນບ່ອນຢູ່ກໍຢູ່ຫັ້ນ ບ່ອນເຮັດຄວາມກິນຄວາມຫຍັງກໍຢູ່ຫັ້ນ. ອັນ ເຊັດປັດກວາດກໍສະບາຍສະບາຍ. ອັນນັ້ນ ມັນບໍ່ໜຽວບໍ່ໜັດ ມັນບໍ່ຕິດ ມັນບໍ່ອັນນັ້ນ ເພາະວ່າມັນເປັນອັນ ເປັນຫີນ ເປັນຫີນດີວ່າຊັ້ນຊະ. ເຂົາຮ້ອງແມ່ນຫຍັງ ເຂົາຮ້ອງຄວັດຫວາ. ອັນນັ້ນ ເຂົາເຈົ້າກໍວ່າມັນດີ. ຄັນວ່າມັນດີ ຂ້ອຍກໍເອົາໃຫ້ເຂົາເຈົ້າມາໃສ່ໃຫ້ ເພື່ອວ່າ ອັນ ພາຍໜ້າມັນກໍຊິໄດ້ບໍ່ມີຫຍັງເນາະ. ຂ້ອຍ ອຍກໍປີ້ນໄປປີ້ນມານີ້ ຂ້ອຍວ່າຢາກເອົາເຈ້ຍນັ້ນອອກ. ກໍຊິໄດ້ເອົາອັນຖາດນີ້ໄປລ້າງໃຫ້ລຽບຮ້ອຍ. ກໍອອກມາເປັນຈັ່ງຊີ້ແຫຼະພວກເຈົ້າ. ກໍແຊບເດ້ລະ. ອັນອົດໃຈບໍ່ໄຫວແນ່. ອັນໄດ້ຫຍ້ຳອັນ ແມ່ນຫຍັງ ອັນ walnut ນຳຫັ້ນ. ມີໝາກກ້ວຍ ມີ walnut ອັນໃສ່ນຳເຄັກໂຕນີ້ນະ. ອັນກິນກັບກາເຟບໍ ກິນກັບນ້ຳຊາກໍແຊບພວກເຈົ້າ. ມັນຫວານກັບບັກກ້ວຍຫັ້ນນະ. ແຕ່ວ່າເຄັກເຂົາກໍ ມັນກໍຫວານຢູ່ແລ້ວແຫຼະ. ອັນນັ້ນ ເຂົາມີແຕ່ໃຫ້ປະສົມແຕ່ໄຂ່ກັບອັນນ້ຳກັບນ້ຳມັນຊື່ໆ. ຂ້ອຍປະສົມທັງບັກກ້ວຍທັງ walnut. ອອກມາກໍນຸ້ມນວນດີເດ້ລະ.